ສາຍການບິນທີ່ສົ່ງຄົນລາວເຮົາຢູ່ສະຫະລັດອາເມລິກາກັບເມືອຍັງປະເທດລາວນັ້ນ ເພິ່ນກໍເມືອຮອດບ້ານດ້ວຍຄວາມປອດໄພແລ້ວເນາະ ພີ່ນ້ອງເນາະ. ອັນນີ້ເຮົາກໍຝາກເຖິງວ່າ ພີ່ນ້ອງຢູ່ທາງສະຫະລັດອາເມລິກາ ຫຼືວ່າຄອບຄົວ ຫຼືວ່າໝູ່ ເຮໂລ ເຮໂລ ສະບາຍດີ ສະບາຍດີທຸກຄົນ ສະບາຍດີແມ່ບ້ານ ສະບາຍດີອຸ່ນ ສະບາຍດີ FC ທັງພາຍໃນ ແລະ ຕ່າງປະເທດເນາະ ພີ່ນ້ອງ. ມື້ນີ້ເຮົາກໍມີຂ່າວດີມາບອກທຸກຄົນເດີວ່າ ສາຍການບິນທີ່ສົ່ງຄົນລາວເຮົາຢູ່ສະຫະລັດອາເມລິກາກັບເມືອຍັງປະເທດລາວນັ້ນ ເພິ່ນກໍເມືອຮອດບ້ານດ້ວຍຄວາມປອດໄພແລ້ວເນາະ ພີ່ນ້ອງເນາະ. ອັນນີ້ເຮົາກໍຝາກເຖິງວ່າ ພີ່ນ້ອງຢູ່ທາງສະຫະລັດອາເມລິກາ ຫຼືວ່າຄອບຄົວ ຫຼືວ່າໝູ່ຄູ່ ຫຼືວ່າຄົນໃດທີ່ມີຄວາມກັງວົນວ່າ ຄົນສະມາຊິກພາຍໃນຄອບຄົວເຮົາ ຫຼືໝູ່ຄູ່ເຮົາທີ່ຖືກສົ່ງເມືອຍັງປະເທດລາວນັ້ນ ດຽວນີ້ໄດ້ຮອດບ້ານດ້ວຍຄວາມປອດໄພແລ້ວເນາະ. ແຕ່ວ່າເຮົາກໍຈະມາເວົ້າເຖິງວ່າ ຫຼັງຈາກທີ່ເຂົາເຈົ້າເມືອຮອດບ້ານແລ້ວ ເຮົາສາມາດໃຫ້ພີ່ນ້ອງຢູ່ລາວເຮົາເນາະ ໄປປະກັນເອົາຕົວເພິ່ນອອກມາເລີຍໄດ້ບໍ່ເນາະ. ອັນນີ້ເຮົາກໍຈະມາເລົ່າໃຫ້ທຸກຄົນໄດ້ຟັງວ່າ ຂັ້ນຕອນໃນການປະກັນຕົວນັ້ນເປັນແນວໃດ. ກ່ອນອື່ນເຮົາຕ້ອງບອກວ່າ ຮອບນີ້ທີ່ເຈົ້າໜ້າທີ່ເພິ່ນສົ່ງເມືອຍັງປະເທດລາວນັ້ນເນາະ ວ່າມີຈຳນວນຈັກຄົນ. ປັດຈຸບັນນີ້ທີ່ Flight Landing ເມືອເມືອງລາວ ນະມື້ນີ້ເນາະ ຈຳນວນ 40 ປາຍຄົນເນາະ 43 ຄົນ ແມ່ນລະ ເນາະ ຄາດວ່າເນາະ ຄາດວ່າ 43 ຄົນ ແຕ່ວ່າກໍຍັງເປັນຈຳນວນທີ່ບໍ່ແນ່ນອນເທື່ອເນາະ. ອັນນີ້ແມ່ນຈຳນວນຄ່າວໆທີ່ເພິ່ນສາມາດລວບລວມໄດ້ ເພິ່ນວ່າປະມານ 43 ຄົນ. ຫຼາຍຄົນກໍອາດຈະຖາມວ່າ ອ້າວ ຄລິບແລ້ວນີ້ຄືເວົ້າວ່າມີຈຳນວນ 60 ປາຍຄົນ ບັດນີ້ຄືວ່າເຫຼືອ 43 ຄົນ. ອັນນີ້ມັນກໍອາດຈະເປັນຂໍ້ມູນທີ່ທາງເຈົ້າໜ້າທີ່ເພິ່ນອາດຈະໃຫ້ຂໍ້ມູນມີການປ່ຽນແປງ ເພິ່ນໃຫ້ມາຖືກ ແຕ່ວ່າໃນຊ່ວງໄລຍະທີ່ການເດີນທາງອາດຈະມີການປ່ຽນແປງ ເພາະວ່າຕາມທີ່ເຮົາໄດ້ຍິນມາເນາະ ບາງຄົນເວລາເດີນທາງນັ້ນ ບາງເທື່ອເອກະສານການເດີນທາງບໍ່ຄົບຖ້ວນ ບາງແອລາຍ ບາງສາຍການບິນ ເຂົາເຈົ້າກໍປະຕິເສດບໍ່ໃຫ້ຂຶ້ນຍົນເນາະ. ອັນນີ້ມັນອາດຈະມີຂໍ້ຜິດພາດບາງປະການ ແຕ່ວ່າ ນະ ປັດຈຸບັນນີ້ຄາດວ່າມີປະມານ 43 ຄົນທີ່ໄປຮອດປະເທດລາວເຮົາແລ້ວເນາະ. ຖ້າຫາກວ່າມີເພີ່ມ ຫຼືວ່າມີການປ່ຽນແປງຫຍັງ ເຮົາກະ ຖ້າຫາກວ່າໄດ້ຍິນຂ່າວ ເຮົາກະຊິມາອັບເດດໃຫ້ທຸກຄົນໄດ້ຟັງ. ແຕ່ວ່າ ນະ ປັດຈຸບັນນີ້ເພິ່ນຮອດບ້ານແລ້ວ ແລ້ວພີ່ນ້ອງຢູ່ທາງເມືອງລາວສາມາດໄປປະກັນຕົວເອົາເພິ່ນອອກເລີຍໄດ້ບໍ່ເນາະ? ອັນນີ້ກະແມ່ນຍັງບໍ່ທັນໄດ້ເນາະ ເພາະວ່າຫຼັງຈາກທີ່ເພິ່ນໄປຮອດແລ້ວເນາະ ອາທິດທຳອິດກະຄືແມ່ນອາທິດທີ່ເພິ່ນຕ້ອງສອບຖາມກວດສອບກ່ຽວກັບ medical ຫຼືວ່າ medical exam ກໍຄືແມ່ນການກວດສອບເລື່ອງວ່າແຕ່ລະຄົນ ເລື່ອງສຸຂະພາບ ວ່າທຸກຄົນມີໂລກປະຈຳຕົວຫຍັງບໍ່ ຕ້ອງໄດ້ກິນຢາຫຍັງບໍ່ ຕ້ອງການໝໍບໍ່ເນາະ. ຫຼັງຈາກນັ້ນອາທິດທີສອງກໍເປັນອາທິດທີ່ເຈົ້າໜ້າທີ່ເພິ່ນຕ້ອງມາ investigate and interview ເນາະ ໝາຍຄວາມວ່າເຈົ້າໜ້າທີ່ເພິ່ນກໍຈະມາສອບຖາມປະຫວັດຂອງແຕ່ລະຄົນ ສືບສວນແຕ່ລະຄົນວ່າໄປຈັ່ງໃດ ມາຈັ່ງໃດ. ແລ້ວຫຼັງຈາກນັ້ນ ອາທິດທີສາມຈະເປັນອາທິດທີ່ຍາດຕິພີ່ນ້ອງຢູ່ທາງປະເທດລາວສາມາດຍື່ນຟອມຂໍປະກັນຕົວເອົາບຸກຄົນ ຄົນລາວທີ່ຖືກສົ່ງກັບຈາກອາເມລິການັ້ນ ສາມາດຍື່ນຟອມເຂົ້າໄປໄດ້ເນາະ ເປັນຂັ້ນຕອນຍື່ນຟອມຂໍປະກັນຕົວອອກ. ແລ້ວຂັ້ນຕອນໃນການຍື່ນຟອມນັ້ນເນາະ ກໍບໍ່ໄດ້ຍາກເນາະ ການຍື່ນຟອມນັ້ນກໍມີໃບຄຳຮ້ອງຮັບປະກັນ ໃບຄຳຮ້ອງຮັບປະກັນກໍຄືແມ່ນໃບຄຳຮ້ອງຂໍຮັບປະກັນເອົາພີ່ນ້ອງທີ່ພັກຢູ່ສະຖານທີ່ພັກຊົ່ວຄາວເນາະ ພີ່ນ້ອງເນາະ. ຖ້າຫາກວ່າຜູ້ໃດຕ້ອງການຄວາມຊ່ວຍເຫຼືອ ຫຼືວ່າຢາກຂຽນຟອມໄປປະກັນຕົວເອົາພີ່ນ້ອງອອກຈາກສະຖານທີ່ພັກຊົ່ວຄາວ ກໍສາມາດຄອມເມັນເຂົ້າມາໄດ້ ຫຼືວ່າຂໍຄວາມຊ່ວຍເຫຼືອ ຫຼືວ່າຢາກຕິດຕໍ່ຫາຄົນຢູ່ທາງເມືອງລາວ ກໍຄື Double Displacement ທີ່ເຮົາໂພສອອກໄປເນາະ ຂໍຄວາມຊ່ວຍເຫຼືອຈາກເພິ່ນກໍໄດ້ ຫຼືວ່າຢາກຂໍຟອມນຳເຮົາກໍໄດ້ເນາະ ສົ່ງເມັດເສດເຂົ້າມາ ເຮົາກໍຈະສົ່ງຟອມໃຫ້ເນາະ. ຟອມນັ້ນກໍມີໃບຄຳຮ້ອງຂໍຮັບປະກັນຕົວ ແລ້ວກໍມີໃບມອບສິດ. ຢູ່ໃນໃບຄຳຮ້ອງຂໍຮັບປະກັນໂຕ ເພິ່ນກໍຕ້ອງວ່າມີເອກະສານຕິດຂັດເນາະ ມີໜຶ່ງ ສຳເນົາສຳມະໂນຄົວໜຶ່ງຊຸດ, ສຳເນົາບັດປະຈຳຕົວໜຶ່ງໃບ, ໃບຢັ້ງຢືນທີ່ຢູ່ໜຶ່ງໃບ ແລ້ວກໍໃບມອບສິດເນາະ ມີສອງໃບເທົ່ານີ້ເນາະ ມີສອງໃບ ເພື່ອວ່າຈະໄປປະກັນໂຕເອົາພີ່ນ້ອງເຮົາອອກຈາກທີ່ພັກເຊົາຊົ່ວຄາວເນາະ. ບາດນີ້ພີ່ນ້ອງວ່າ ຢູ່ໝ່ອງໃດ ສະຖານທີ່ໃດບາດນີ້? ສະຖານທີ່ທີ່ເພິ່ນໃຫ້ບ່ອນທີ່ພັກເຊົາຊົ່ວຄາວ ກໍຄືຢູ່ທີ່ດົງໝາກຄາຍເນາະ ພີ່ນ້ອງເນາະ. ແມ່ນແລ້ວ. ເນາະ ຫຼາຍໆຄົນກໍຄືຊິຮູ້ວ່າດົງໝາກຄາຍຢູ່ໃສ ກະຄັນບໍ່ຮູ້ກໍຖາມເອົາເນາະ. ແມ່ນແລ້ວ ຖາມຢູ່ຄົນ ອັນ ພີ່ນ້ອງລາວຢູ່ເມືອງລາວຮູ້ໝົດສູ່ຄົນ. ແມ່ນໆໆ ແລ້ວອັນນີ້ສິ່ງທີ່ເຮົາແນະນຳກໍຄື ຂັ້ນຕອນການໄປປະກັນຕົວເອົາພີ່ນ້ອງອອກ ມັນກໍບໍ່ໄດ້ຫຍຸ້ງຍາກເນາະ. ມີສອງໃບນີ້ທີ່ໄປຂໍປະກັນຕົວອອກ. ຖ້າຫາກວ່າຜູ້ໃດມີຄຳຖາມອັນໃດ ຫຼືວ່າຕ້ອງການຄວາມຊ່ວຍເຫຼືອອັນໃດ ກໍຕິດຕໍ່ຫາ Double Displacement ເພິ່ນກໍຈະໃຫ້ການຊ່ວຍເຫຼືອ ໃຫ້ຄຳແນະນຳວ່າຂັ້ນຕອນນັ້ນເປັນແບບໃດ. ບາດນີ້ບາງຄົນວ່າ ໂອ້ ຄັນວ່າມາຮອດແລ້ວຢາກໄປຢ້ຽມຢາມເດ້ເນາະ ໄປໄດ້ເນາະ ໄປຢ້ຽມຢາມໄດ້. ກະບາງຄົນກໍບອກ ໂອ້ ຢາກເອົາເຄື່ອງນຸ່ງເສື້ອຜ້າ ຢາຮັກສາໂລກ ອາຫານເນາະ ເພື່ອໄປຢ້ຽມຢາມກໍໄປໄດ້ເນາະ. ຫຼັງຈາກໄປຮອດຢູ່ທາງເຂົ້າແລ້ວເນາະ ເຈົ້າໜ້າທີ່ເພິ່ນກໍຈະໃຫ້ຂຽນຟອມ ເພື່ອຈະເຂົ້າໄປຢ້ຽມຢາມພີ່ນ້ອງຢູ່ຫັ້ນ ແລ້ວເພິ່ນກໍຈະໃຫ້ເວລາຢ້ຽມຄົນໜຶ່ງ 30 ນາທີເນາະ. ແມ່ນແລ້ວ. ແມ່ນ ກໍສາມາດເຂົ້າໄປຢ້ຽມຢາມຖາມຂ່າວກັນໄດ້. ອັນນີ້ເຮົາກໍຝາກທຸກຄົນໄວ້ວ່າຂັ້ນຕອນຂອງເພິ່ນເປັນແບບນີ້. ຖ້າຫາກວ່າຜູ້ໃດເຫັນຄລິບນີ້ແລ້ວ ຢາກແຊຄອມເມັນເຂົ້າມາ ຫຼືວ່າຕ້ອງການຊ່ວຍເຫຼືອ deportee ຄົນທີ່ຖືກສົ່ງກັບເມືອຍັງປະເທດລາວເນາະ, ຖ້າຫາກວ່າໃຜມີນ້ຳໃຈຢາກຊ່ອຍບຸກຄົນທີ່ບໍ່ມີພີ່ມີນ້ອງ ຫຼື ຫຼືວ່າຄິດຢາກຊ່ອຍ ຫຼືວ່າຄິດຢາກຊ່ອຍ ເຫັນອົກເຫັນໃຈເນາະ ກໍສາມາດສົ່ງຄວາມຊ່ວຍເຫຼືອທີ່ເປັນປັດໄຈເນາະ, ບໍ່ວ່າເງິນເລັກໆນ້ອຍໆເຂົ້າໄປນຳໃຊ້ຂອງ Double Displacement. ເຮົາກໍຈະຂຶ້ນລິ້ງຢູ່ທາງກ້ອງຄລິບໃຫ້. ເພາະວ່າຫຍັງ? ເພາະວ່າໂຄງການຂອງເພິ່ນເປັນການຊ່ວຍເຫຼືອພີ່ນ້ອງລາວເຮົາ ຜູ້ທີ່ຕົກທຸກໄດ້ຍາກທີ່ຖືກສົ່ງເມືອຍັງປະເທດລາວເນາະ, ຄົນທີ່ບໍ່ມີພີ່ມີນ້ອງ ຫຼືວ່າຄົນທີ່ພີ່ນ້ອງນັ້ນຢູ່ໄກ ບໍ່ສາມາດຂຶ້ນມາຮັບພີ່ນ້ອງ ບໍ່ວ່າຈະເປັນອອກຢູ່ຕ່າງແຂວງວ່າຊັ້ນຊະ ທີ່ມີຄວາມລຳບາກ ທີ່ວ່າບໍ່ສາມາດມາໄດ້ ແລະ ປັດຈຸບັນນີ້ເນື່ອງຈາກວ່າສະພາບອາກາດບ້ານເຮົາເນາະ ກໍຝົນຕົກແດ່ ມັນກໍມີຄວາມຫຍຸ້ງຍາກໃນການເດີນທາງ ແລ້ວກໍຄວາມຫຍຸ້ງຍາກທາງສະພາບຄອບຄົວແດ່ ຫຼືວ່າຄ່າລົດກໍແພງ ບໍ່ມີລົດມາ. ອັນນີ້ທາງອັນນ່າ Double Displacement ແມ່ນ ເພິ່ນກໍໃຫ້ການຊ່ວຍເຫຼືອເນາະ ໂຄງການຂອງເພິ່ນເນາະ. ແມ່ນໆໆ ທີ່ເພິ່ນໃຫ້ຊ່ວຍເຫຼືອເຕັມທີ່. ແມ່ນ. ຄົນລາວເຮົາມີຫຍັງກໍຊ່ອຍກັນ ແມ່ນ ຮັກແພງເອົາກັນ. ແຕ່ວ່າໂຄງການຂອງເພິ່ນຈະສຳເລັດຜົນໄດ້ ກໍຍ້ອນວ່າມີພີ່ນ້ອງລາວເຮົາຢູ່ ບໍ່ວ່າຢູ່ພາຍໃນ ແລະ ຕ່າງປະເທດນີ້ແຫຼະ ທີ່ມີນ້ຳໃຈຊ່ອຍເຂົ້າໄປເນາະ ພີ່ນ້ອງເນາະ. ແຕ່ວ່າກໍຢ່າຢຸດເນາະ ຢ່າຢຸດນ້ຳໃຈນີ້ ກໍຂໍໃຫ້ສືບຕໍ່ເນາະ ເພາະວ່າເພິ່ນກໍຍັງຕ້ອງການຄວາມຊ່ວຍເຫຼືອ ຕ້ອງການປັດໄຈນຳພີ່ນ້ອງລາວເຮົາຜູ້ທີ່ມີນ້ຳໃຈເນາະ ເພາະວ່າອະນາຄົດຂ້າງໜ້າເພິ່ນກໍມີໂຄງການວ່າເພິ່ນຢາກຊ່ອຍຊອກຫາທີ່ພັກເຊົາຊົ່ວຄາວ ໃຫ້ແກ່ຄົນທີ່ບໍ່ມີຍາດພີ່ນ້ອງໄດ້ຢູ່ຊົ່ວຄາວສາກ່ອນຫັ້ນນະ. ບັດນີ້ໂຄງການເພິ່ນຈະສຳເລັດໄດ້ກໍຕໍ່ເມື່ອຫຼາຍໆຄົນຊ່ອຍກັນເນາະ ພີ່ນ້ອງລາວເຮົາກະໂຮມແຮງໂຮມໃຈກັນ ຊ່ອຍກັນເລັກໆນ້ອຍໆ ອັນນີ້ກະແມ່ນນ້ຳໃຈ. ເພາະວ່າ ນະ ປັດຈຸບັນນີ້ເນາະ ກະຄືເຮົາເຫັນນີ້ແຫຼະ ບ້ານເມືອງກຳລັງຂຸ້ນຂ້ຽວ ກະຄືທີ່ຜ່ານມາ ບາງຄົນວ່າທີ່ຜ່ານມາເຄີຍມີບໍ່ການສົ່ງຄົນລາວກັບບ້ານ ກະມີເນາະ ແຕ່ວ່າມີ ແຕ່ວ່າບໍ່ໄດ້ເປັນຈຳນວນຫຼວງຫຼາຍຄື ນະ ປັດຈຸບັນນີ້. ແຕ່ວ່າປັດຈຸບັນນີ້ນີ້ ຖືວ່າແມ່ນມີການປ່ຽນແປງ ມັນກະມີຫຼາຍຂຶ້ນ ແລ້ວມີຄົນຄອມເມັນເຂົ້າມາຖາມວ່າ ເປັນຫຍັງ ນະ ປັດຈຸບັນນີ້ ຄືຄົນລາວເຮົາຄືມີລາຍຊື່ຖືກສົ່ງກັບບ້ານຫຼາຍແທ້ເນາະ ດ້ວຍເຫດຜົນໃດ ມັນເກີດຫຍັງຂຶ້ນເນາະ. ເອົາໄວ້ຄລິບໜ້າເນາະ ເຮົາຈະມາເລົ່າໃຫ້ທຸກຄົນໄດ້ຟັງວ່າມັນເກີດຫຍັງຂຶ້ນ ເປັນຫຍັງປັດຈຸບັນນີ້ ເປັນຫຍັງເຂົາເຫັນຄົນລາວຖືກສົ່ງກັບຫຼາຍແທ້. ແມ່ນໆໆ. ສຳລັບແຟນຄລັບເຂົ້າມາໃໝ່ ຫຼືວ່າເກົ່າ ເຂົ້າມາໃໝ່ ເຂົາເຈົ້າກໍບໍ່ຮູ້ວ່າ ມັນເກີດຫຍັງຂຶ້ນ ມັນເກີດຫຍັງຂຶ້ນ ມັນເກີດຫຍັງຂຶ້ນກັບຄົນ ກັບພີ່ນ້ອງລາວເຮົາ. ຄລິບໜ້າເນາະ ໃຫ້ແມ່ບ້ານມາເລົ່າລາຍລະອຽດສູ່ກັນຟັງ. ແຕ່ຄລິບນີ້ເຮົາເວົ້າເຖິງ ທີ່ຄົນລາວໄປຮອດ ໄປຮອດບ້ານແລ້ວເນາະ ພີ່ນ້ອງເນາະ. ບັດນີ້ເຮົາກໍຝາກເຖິງວ່າ ຖ້າຫາກວ່າຜູ້ໃດມີປະສົບການໃນການເດີນທາງສຳລັບຄົນ deportee ຫຼືວ່າຄົນທີ່ຖືກສົ່ງເມືອເມືອງລາວແລ້ວເນາະ, ຖ້າຫາກວ່າໃຜມີນ້ຳໃຈຢາກອອກມາເລົ່າປະສົບການ ເພື່ອໃຫ້ຄົນທີ່ກຳລັງຈະໄປໃຫ້ຮູ້ ຫຼື ຄົນທີ່ກຳລັງຕຽມຕົວຈະໄປ ໃຫ້ເຂົາເຈົ້າໄດ້ຮູ້ໄວ້ລ່ວງໜ້າວ່າ ຊ່ວງໄລຍະໃນການເດີນທາງຂອງເຮົາເນາະ ວ່າມັນເກີດຫຍັງຂຶ້ນກັບເຮົາແດ່ ແລະ ເຮົາໄປຢູ່ detention center ນີ້ ເຈົ້າໜ້າທີ່ ICE ເຂົາປະຕິບັດຕົວກັບເຮົາແບບໃດ ແລ້ວເຮົາຄວນຕຽມພ້ອມຫຍັງແດ່ ຄວນຕຽມເອກະສານຫຍັງແດ່ ເອົາຫຍັງໄປນຳເຮົາໄດ້ແດ່. ກະແມ່ນຢູ່ວ່າເຈົ້າໜ້າທີ່ ICE ເຂົາເຈົ້າມີລິສອອກມາວ່າ ຄົນໜຶ່ງສາມາດເອົາຫຍັງໄປນຳໄດ້ແດ່ ຄືເຮົາເຮັດຄລິບໄປກ່ອນໜ້ານີ້ເນາະວ່າ ຕ້ອງມີ ເອົາແບັກແພັກໄປເນາະ ເພື່ອຄວາມສະດວກໃນການເດີນທາງ, ຕ້ອງກຽມເອກະສານຫຍັງ, ເຄື່ອງນຸ່ງໄດ້ເທົ່າໃດເທົ່າໃດ. ບາງຄັ້ງສິ່ງທີ່ເຈົ້າໜ້າທີ່ ICE ລິສອອກມາກັບສະພາບຄວາມເປັນຈິງທີ່ເຮົາໄປ ມັນບໍ່ຄືກັນ. ບາງຄົນໄປໂດຍທີ່ບໍ່ໄດ້ຕຽມຕົວ, ບາງຄົນກະຖືກເຈົ້າໜ້າທີ່ ICE ເອົາໄປກັກຕົວໄວ້ ບາງຄົນກະ 3 ເດືອນ, ບາງຄົນກະ 4 ເດືອນ, ບາງຄົນກະ 2 ອາທິດ, ບາງຄົນກະ 1 ອາທິດ, ເພາະວ່າແຕ່ລະຄົນນັ້ນຖືກເຈົ້າໜ້າທີ່ ICE ກັກຕົວໄປນັ້ນ ແຕ່ລະຄົນ ແຕ່ລະກໍລະນີ ແຕ່ລະເຄສມັນບໍ່ຄືກັນ. ຖ້າຫາກວ່າໃຜມີນ້ຳໃຈຢາກອອກມາແບ່ງປັນ ເລົ່າເລື່ອງລາວປະສົບການທີ່ມັນເກີດຂຶ້ນ ເພື່ອຈະຊ່ອຍແບ່ງເບົາຄວາມທຸກເນາະ ຄວາມທຸກໃຈນີ້ແຫຼະ ຂອງຄົນທີ່ມີຄວາມກັງວົນວ່າ ໂອ້ ຄັນສົມມຸດວ່າເຮົາຖືກ ICE ຈັບໂຕໄປນີ້ ເຂົາຊິທໍລະມານເຮົາບໍ່? ເຂົາຊິເຮັດຈັ່ງໃດກັບເຮົາ? ແລ້ວເຮົາຕ້ອງຕຽມພ້ອມແບບໃດ? ຕຽມໂຕແບບໃດ? ເພື່ອໃຫ້ຄວາມທຸກຂອງເຮົາຫັ້ນນະ ມັນທຸເລົາລົງ ຫຼືວ່າໃຫ້ມັນເບົາບາງລົງ, ຄາຍຄວາມກັງວົນຂອງເຮົາເນາະ. ທຸກທີ່ຖືກຈັບ, ຖືກຈັບຍັງບໍ່ແລ້ວ ຍັງມາທຸກເປັນຄວາມກັງວົນວ່າ ໂອ້ ເຂົາຈະຕ້ອງປະຕິບັດໂຕຂອງເຮົາແບບນັກໂທດ, ເພາະວ່າເຮົາກໍໄດ້ໄປເຫັນຄລິບຄລິບໜຶ່ງທີ່ເຂົາເຈົ້າອອກມາເນາະ ທີ່ມີຄົນ deportee ອອກມາ ກໍຄືບາງຄົນກໍອາດຈະເຫັນເນາະ ຊ່ອງຂອງອັນນ່າ YouTube ຂອງຄົນບ້ານນອກ ທີ່ລາວໄປຖ່າຍຄລິບອອກມາວ່າ ຜູ້ນັ້ນລາວຖືກໃສ່ແບບຄືນັກໂທດເນາະ ໃສ່ໂສ້ ໃສ່ແຂນ ໃສ່ຂາ ເຂົ້າຫ້ອງນ້ຳກໍລຳບາກຊີ້ເນາະ. ອັນນີ້ແມ່ນປະສົບການຂອງລາວ ກໍຂອບໃຈນຳລາວທີ່ລາວອອກມາແບ່ງປັນເລື່ອງລາວ ໃຫ້ພີ່ນ້ອງລາວເຮົາໄດ້ຮັບຮູ້ ແລ້ວກໍຕຽມພ້ອມ ຕຽມຕົວຫັ້ນນາ. ບາງຄົນວ່າ ໂອ້ ການອອກມາເລົ່ານັ້ນເປັນການປະຈານ, ມັນບໍ່ແມ່ນການປະຈານເນາະ, ຖືວ່າມັນເປັນການຊ່ວຍເຫຼືອສັງຄົມລາວເຮົານຳກັນ, ໄດ້ປະໂຫຍດສ່ວນລວມນຳກັນເນາະ, ເພື່ອຈະໄດ້ ຊິວ່າຈັ່ງໃດ ເປັນອີກແຮງໜຶ່ງທີ່ສາມາດເຮົານີ້ ເຖິງແມ່ນເຮົາຈະຖືກສົ່ງເມືອເມືອງລາວກະຢ່າເນາະ, ແຕ່ວ່າເຮົາກະຍັງເປັນສ່ວນເລັກໆນ້ອຍໆທີ່ສາມາດຊ່ອຍແບ່ງເບົາຄວາມທຸກຂອງອີກຫຼາຍໆຄົນນະ. ເຮົາບໍ່ຕ້ອງຄິດວ່າ ໂອ້ ສິ່ງນັ້ນມັນເປັນສິ່ງທີ່ອອກມາປະຈານ, ອັນນັ້ນມັນບໍ່ໄດ້ອອກມາຈາກ deportee, ອັນນັ້ນມັນແມ່ນຄົນອ້ອມຂ້າງທີ່ໄປແນະນຳ ໄປຊີ້ນຳເນາະວ່າ ໂອ້ຍ ເຈົ້າບໍ່ຕ້ອງມາເວົ້າດອກ ມາປະຈານໂຕເອງ, ອັນນັ້ນມັນບໍ່ແມ່ນເນາະ. ອັນນີ້ແມ່ນເພື່ອວ່າຄົນ ຊິວ່າຈັ່ງໃດ ຄົນສ່ວນລວມຈະໄດ້ຜົນປະໂຫຍດ. ອັນນີ້ແມ່ນ ຖືວ່າແມ່ນການທຳຄວາມດີອີກອັນໜຶ່ງທີ່ແບບວ່າເຮົາມາແຊປະສົບການ, ຫາກແຕ່ວ່າອັນນີ້ກໍສຸດແລ້ວແຕ່ເນາະ, ອັນນີ້ເຮົາກໍບໍ່ບັງຄັບ. ອັນນີ້ມັນແມ່ນຄວາມສະໝັກໃຈ. ແມ່ນ ເຮົາຊິເມັສເຊັດມາ ສົ່ງຂໍ້ຄວາມມາຫາເຮົາ ຫຼືວ່າຂຽນເປັນແບບຕົວຢ່າງທີ່ມີຄົນໜຶ່ງທີ່ລາວເລົ່າເລື່ອງທີ່ລາວຂຽນ ແມ່ນ ວັນນັ້ນໃຫ້ແມ່ບ້ານລາວຜ່ານຊ່ອງຂອງເຮົານີ້ແຫຼະ. ແມ່ນ ເພາະວ່າ ກໍຂອບໃຈນຳລາວເນາະ. ແມ່ນ ເພາະວ່າທີ່ຜ່ານມາກໍມີສອງຄົນເນາະ ຖືວ່າເຂົາເຈົ້າໄດ້ສ້າງຄຸນງາມຄວາມດີ ກໍວ່າແມ່ນສ້າງປະໂຫຍດສຳລັບຄົນສ່ວນລວມ ໃຫ້ປະໂຫຍດແກ່ຄົນສ່ວນລວມວ່າຊັ້ນຊະ. ແມ່ນ ທີ່ລາວໄດ້ອອກມາເລົ່າເລື່ອງລາວວ່າມັນເກີດຫຍັງຂຶ້ນແກ່ເຂົາເຈົ້າເນາະ. ຄົນແລກລາວກໍອອກມາເລົ່າວ່າມັນເກີດຫຍັງຂຶ້ນກັບລາວ, ລາວກໍຂຽນມາຍາວ ໂດຍທີ່ແມ່ບ້ານກໍໄດ້ເລົ່າອອກໄປ. ແລ້ວຄົນທີສອງ ລາວກໍມາເລົ່າເລື່ອງລາວກ່ຽວກັບພໍ່ຂອງລາວເອງເນາະ ທີ່ຖືກເຈົ້າໜ້າທີ່ ICE ກັກຕົວໃນໄວກະສຽນເນາະ. ຖ້າຫາກວ່າຄົນໃດທີ່ມີເລື່ອງລາວດີໆ ຢາກມາແບ່ງປັນ ເພື່ອເປັນປະໂຫຍດແກ່ຄົນສ່ວນລວມເນາະ. ສ່ວນລວມນີ້ໝາຍຄວາມວ່າມັນຫຼາຍເດ້ພີ່ນ້ອງ, ບໍ່ແມ່ນຄົນໜຶ່ງສອງຄົນເນາະ. ມັນມີປະໂຫຍດຫຼາຍສຳລັບຄົນລາວເຮົາ, ສຳລັບຄົນທີ່ມີຄວາມກັງວົນນະ. ອັນນີ້ເຮົາກໍບໍ່ໄດ້ອອກຊື່ ເພາະວ່າຜູ້ກ່ຽວກໍບໍ່ຢາກໃຫ້ອອກຊື່. ແມ່ນ ອັນນີ້ເຮົາຈະໄວ້ປິດໄວ້ເປັນ ບໍ່ໃຫ້ໃຜຮູ້. ແມ່ນ ມີແຕ່ເລົ່າເລື່ອງ. ຄັນວ່າຢາກໃຫ້ອອກຊື່ ຫຼືວ່າອອກຮູບກໍໄດ້ ກໍບໍ່ເປັນຫຍັງ ແລ້ວແຕ່ ແລ້ວແຕ່ຄວາມສະດວກ. ແມ່ນແລ້ວ ເນາະ ສະດວກເມສເສຈເຂົ້າມາ ຫຼືວ່າຈະສະດວກເຮັດຄລິບ ແລ້ວເອົາມາໃຫ້ເຮົາ ເພື່ອເປັນປະໂຫຍດແກ່ຄົນສ່ວນລວມ ອັນນີ້ເຮົາກໍບໍ່ວ່າກັນເນາະ. ຫຼືວ່າເປັນຄລິບສັ້ນບໍ່ ຫຼືວ່າຈັ່ງໃດ ອັນນີ້ມັນກໍເປັນຊ່ອຍເນາະ. ແມ່ນ ຊ່ອຍກັນ. ແມ່ນ ຜູ້ທີ່ຍັງບໍ່ໄດ້ໄປ ຈະໄດ້ເປີດຫູເປີດຕາກວ້າງຂວາງວ່າ ໂອ້ ເຮົາຊິເຈີຫຍັງນະ. ແມ່ນແລ້ວ ແລະ ອີກຢ່າງໜຶ່ງກໍຄືແມ່ບ້ານເຮັດ ລາວອອກໄປທີ່ຄົນແລກທີ່ລາວມາເລົ່າເລື່ອງກ່ຽວກັບວ່າ ລາວຖືກເຈົ້າໜ້າທີ່ໄອກັກຕົວຈົນໄປເຖິງລາວ ແລ້ວຍັງຊ້ຳບໍ່ໜຳໄປຮອດລາວ ຍັງຖືກມິດສາຊີບມາສໍ້ໂກງນຳລາວອີກ. ອັນນີ້ແມ່ນບໍ່? ມັນກໍໄດ້ປະໂຫຍດໃຫ້ແກ່ຄົນສ່ວນລວມ ໄດ້ປະໂຫຍດໃຫ້ແກ່ຄົນທີ່ກຳລັງຈະຕຽມຕົວເມືອຍັງປະເທດລາວ ເພື່ອຫຍັງ? ເພື່ອບໍ່ໃຫ້ຖືກພວກສະແກມເມີ ຫຼືວ່າພວກທີ່ສວຍໂອກາດນັ້ນຂູດຮີດເຮົາເນາະ. ເພາະວ່າເສຍທັງເງິນ ເສຍທັງກຳລັງໃຈ ມັນບັ່ນທອນຈິດໃຈເນາະ. ອັນນີ້ລາວອອກມາເລົ່າກໍເພື່ອໃຫ້ເຮົາໄດ້ຕຽມຕົວ. ກໍຖືວ່າເປັນການຊ່ວຍເຫຼືອສັງຄົມໄປໃນຕົວເນາະພີ່ນ້ອງ. ເອົາໄວ້ຄລິບໜ້າເນາະ ເຮົາຈະມາເລົ່າວ່າດ້ວຍເຫດຜົນໃດຫຼາຍໆຄົນ ເປັນຫຍັງຄົນລາວຄືຖືກສົ່ງເມືອເມືອງລາວຫຼາຍແທ້ເນາະພີ່ນ້ອງເນາະ. ອັນນີ້ເຮົາກໍຈະມາເລົ່າ ເອົາໄວ້ຄລິບໜ້າ. ສຳລັບຄລິບນີ້ເອົາໄວ້ເທົ່ານີ້ເນາະພີ່ນ້ອງເນາະ. ພົບກັນໃໝ່ຄລິບໜ້າເດີ. ບາຍບາຍ. ບາຍບາຍ.